Hello guys ສະບາຍດີ. ມື້ນີ້ຂ້າພະເຈົ້າຈະມາແນະນຳວິທີການສະໝັກໂບຣກເກີ WSS ນະ. ວິທີການສະໝັກງ່າຍໆເນາະ, ພຽງແຄ່ວ່າເຮົາມີລິ້ງຕົວນີ້ ກໍຄືຂ້າພະເຈົ້າຈະຝາກໄວ້ທີ່ກ້ອງຄລິບເນາະ, ແລ້ວສາມາດກົດເຂົ້າໄປສະໝັກກັນໄດ້ເລີຍ. ໂອເຄ ວິທີການສະໝັກງ່າຍໆເນາະ, ເລີ່ມຕົ້ນກັນແຄ່ ຂັ້ນແລກເນາະ ເຮົາກໍໃສ່ເລກບັດປະຈຳຕົວເນາະ ຫຼືເລກພາສປອດກໍໄດ້ເຊັ່ນກັນ. ເຮົາກໍໃສ່ໄປເນາະ, ຍົກຕົວຢ່າງ ຊື່ແທ້ເນາະ, ຊື່ທີ່ຕົງກັນກັບບັດປະຈຳໂຕ ຫຼືພາສປອດນະ ແລະ ນາມສະກຸນ. ຕໍ່ມາກໍຄືອີເມວເນາະ ຫຼືວ່າ Gmail ກໍໄດ້. ແລະ ຂັ້ນຕອນສຸດທ້າຍກໍຄືພາສເວີດ ຫຼືລະຫັດຜ່ານນັ້ນເອງເນາະ. ເຮົາຈະໃສ່ສອງເທື່ອເນາະ, ເທື່ອແລກຈະເປັນການໃສ່ຮອບແລກ, ເທື່ອທີສອງຈະເປັນການຢືນຢັນເນາະ ວ່າລະຫັດເຮົາຖືກຕ້ອງແທ້ຫຼືບໍ່ເນາະ. ໂອເຄ ຫຼັງຈາກນັ້ນເຮົາກໍ sign up ໄປເລີຍ. ໂອເຄ ຫຼັງຈາກທີ່ລັອກອິນເຂົ້າມາແລ້ວ ສະໝັກແລ້ວປຶບເນາະ, ມັນຈະໃຫ້ລັອກອິນເຂົ້າໄປອີກເທື່ອໜຶ່ງ. ເຊິ່ງວ່າຫຼັງຈາກທີ່ສະໝັກແລ້ວປຶບ ເຮົາຈະໄດ້ເປັນສະມາຊິກ ແລະ ຂັ້ນຕອນຕໍ່ໄປກໍຄືເຮົາເອົາລະຫັດ ແລະ Gmail ຂອງເຮົາຫັ້ນລັອກອິນເຂົ້າໄປ ແລ້ວມັນຈະເຂົ້າມາຢູ່ທີ່ໜ້ານີ້ເນາະ. ໂອເຄ ວິທີການສະໝັກຂອງພວກເຮົາກໍຈົບພຽງກັນແຄ່ເທົ່ານີ້ເນາະ. ດຽວເຮົາຈະມີຄລິບວິທີການຢືນຢັນຕົວຕົນອີກຄລິບໜຶ່ງເນາະ. ຝາກກົດໄລກົດແຊເດີເນາະ.